ບາຍດີເອັຟຊີເນາະ. ໂອ້ ນົກນ້ອຍມື້ນີ້ຫຼາຍ ແດດແຕ່ເຊົ້າ ແຕ່ວ່ານ້ຳໝອກກໍມີຢູ່. ມື້ວານນີ້ເຮົາມາເນາະ ນີ້ມື້ທີສີ່ແລ້ວ. ສອນນົກເປົ້ານະ ບິນມາຈັບໂຕນັ້ນນະ ຍິງບໍ່ຖືກເນາະ ເປັນນຳປືນນະ. ຍິງນົກເປົ້າສອງບາດນະວານນີ້ ຍິງບາດທີສອງ ເອົາໄປຕໍ່ຢູ່ໃນ ມັນຄືນມາອີກ ຍິງປະມານ 50-60 ແມັດ ຢູ່ບ່ອນນີ້ຄືກັນ 50-60 ແມັດຄືກັນ. ຍິງຖືກແລ້ວເຈີດລົງພຸ້ນ ລົງລຸ່ມພຸ້ນເນາະ ຊອກບໍ່ເຫັນ. ເສຍນົກສາມໂຕມື້ວານນີ້ ນົກສາມໂຕ ກະຈ້ອນໂຕໜຶ່ງ ນົກຂາວເສຍສອງໂຕ ເປົ້າໂຕໜຶ່ງ. ຍິງຢູ່ນີ້ໂຕໜຶ່ງເນາະ ຫົວຂາວ ຕົ້ນໄມ້ໂຕນັ້ນໂຕໜຶ່ງ ເຈີດລົງພຸ້ນ ລຸ່ມພຸ້ນເນາະ. ແລ້ວກໍຍິງຢູ່ນີ້ໂຕໜຶ່ງ ມັນອອກມາແຄມທາງຕອນສວຍ ຍິງຢູ່ຕົ້ນນ້ອຍໆ ແຫ້ງໆເນາະ. ຕົກລົງແລ້ວຊອກບໍ່ເຫັນ ຢູ່ປ່າຕຶບໂພດ. ຖ່າຍຄລິບມື້ວານນີ້ ມັນລົບ ຫຼົງລົບເນາະ ບໍ່ໄດ້ລົງໃຫ້ເບິ່ງຊ້ຳ. ໄດ້ນົກກິນປີໂຕໜຶ່ງ ແລ້ວກໍນົກຫົວກົ້ນເຫຼືອງສອງໂຕ ຈ້ອນໂຕໜຶ່ງເນາະວານນີ້. ເຂົ້າໄປເທິງຢູ່ມື້ນີ້ເນາະ. ເປົ້າເຮົາຍິງຕໍ່ຢູ່ບ່ອນນັ້ນເນາະ ມັນຢູ່ ມັນມາທາງນີ້ ເຂົ້າທາງນີ້. ບໍ່ໄດ້ເອົາສູບມາມື້ນີ້ ມັນຟ້າວແຕ່ລືມເນາະ. ໂອ້ຍ ມັນເອົາຍິງ ຕົ້ນແຫ້ງໆ ຕົ້ນນັ້ນ ຍິງຕົກພຸ້ນ ເຈີດລົງລຸ່ມ. ມາຢູ່ຕົ້ນເທິງພີ້. ນ້ອຍນະ ນົກໃຫຍ່ບໍ່? ຮອດບ່ອນເຮົາຕໍ່ແລ້ວນະ ບ່ອນເກົ່າ ບ່ອນເຮົານັ່ງ ນັ່ງຢູ່ທາງພຸ້ນ. ຍັງຈອບມາເນາະ ນ້ຳໝອກຫຼາຍ. ເປົ້າສອງໂຕເນາະ ເຫັນມັນບິນມາຈັບນີ້ ຈອບໆມາ ມັນເຫັນເຮົາກ່ອນ ບໍ່ທັນໄດ້ຍິງຊ້ຳ. ມື້ວານນີ້ຄືເຮົາຍິງຢູ່ຕົ້ນນີ້ ຕົ້ນເທິງ ສະທາງເທິງນີ້ເນາະ ແລ້ວມັນເຈີດລົງພຸ້ນ ລົງລຸ່ມ. ຖືກແລ້ວເນາະ ນົກເຮົາຍິງມື້ວານນີ້. ຄັນບໍ່ຖືກນີ້ມັນໜ້າຈະບິນຂຶ້ນເທິງນະ ອັນນີ້ມັນບິນສັກລົງລຸ່ມ ແລ້ວກໍຊອກບໍ່ເຫັນ. ເຮັດປືນ ເຮັດຄອຍພຸ້ນນະ. ມື້ວານນີ້ເຮົາມາແກ້ຄືນໃໝ່ອີກ ໃຫ້ມັນແຮງກວ່າເກົ່າ. ບ່ອນເຮົານັ່ງ ຢູ່ຈຸດນີ້ ເຄີຍມາພົກສຸດແລ້ວນີ້ນະ. ມາຈັບຕົ້ນນີ້ເນາະ ຕົ້ນສະຫຼັງຫາງຕົ້ນເທິງນີ້ ເປີດສຽງຕອງ. ສຽງນີ້ເນາະ ເຂົ້າດີ. ກໍປ່ຽນແບັດໃໝ່ລະ. ເປີດບໍ່ຮອດ 5 ນາທີເນາະ ມາ ບິນມາເລີຍ. ຄັນບ່ອນໃດມີນົກນີ້ເຂົ້າໄວເນາະ ສຽງນີ້. ໂອເຄເນາະ ເຮົາຈັ່ງຊິຖ່າຍໃຫ້ເບິ່ງ ຄັນມັນມາເນາະ. ລໍລຸ້ນເບິ່ງວ່າຊິໝານບໍ່ມື້ນີ້. ມື້ວານນີ້ພາດສາມເນາະ. ເປົ້າບໍ່ມາເນາະ ມາຕໍ່ນົກຫົວຂາວຕໍ່. ໄດ້ຍິນສຽງຮ້ອງຢູ່ລຸ່ມພຸ້ນເນາະ. ານນີ້ມັນຕອນເຊົ້າບໍ່ຫ້າວບໍ່ຫຍັງເລີຍ ນົກຕໍ່ບໍ່ເຂົ້າເລີຍ ມີຕອນແລງມັນຈັ່ງມານະ. ເປົ້າໜ້າຈະເບິດແລ້ວ. ຍິງມື້ວານນີ້ມັນໜ້າຈະຕົກລົງຫ້ວຍພຸ້ນ ຊອກບໍ່ເຫັນເນາະ. ຍິງມັນຖືກແລ້ວ ແຕ່ວ່າຊອກບໍ່ເຫັນ. ມາລະສຽງ. ມາແລ້ວ ມັນຢູ່ຕົ້ນນີ້ນະ ຕົ້ນນີ້ມັນບໍ່ເຂົ້າມາຫາ ບັງບໍ່ເຫັນຕົ້ນນີ້ນະ. ບັງປຸ່ມນີ້ນະ. ຍິງຢູ່ເທິງນີ້ເນາະ ບິນມາຈັບເທິງນີ້ ຢູ່ເທິງນານີ້ ເທິງຫົວນີ້ເນາະ. ໂຕບໍ່ແມ່ນແນວຫົວຂາວເນາະ ຕົກລົງຫັ້ນແຫຼະ ລົງໃກ້ໆນີ້ເນາະ. ຖ້າຍິງຄູ່ມັນກ່ອນ ມັນຍັງຮ້ອງຢູ່ ຢ້ານບໍ່ຕາຍດີຊະ ບໍ່ຈັກ ຕົກລົງໃກ້ໆນີ້ເນາະ. ມັນຊິໄປເອົາ ບັດຢ້ານຄູ່ມັນໜີ ໂອ້ຍ ຮ້ອງ ຄືວ່າຊົງຄືວ່າຖືກປີກ ນີ້ລະ ຢ້ານໄດ້ເອົາປືນໄປຊ້ຳເອົາໄປຈັກ. ຕາຍເດ້ເນາະ ໃນ ລົງມາເອົາຊິໜີ ຄູ່ມັນບໍ່ມາເນາະ ເອົານົກກ່ອນ. ມາທາງຫຼັງ ບິນເວີນໄປເວີນມາ ເອົານົກກ່ອນເນາະ ເອົາ. ເຊືອກມາເນາະ ເພິ່ນເອົາເຊືອກມາມັດໄວ້ຕໍ່ເນາະ. ໂອ້ ມັນເຫັນ ມາແລ້ວ ມາແລ້ວ ມັນບິນມາຈັບຕົ້ນນັ້ນ ມັນເອົາຍາກແລ້ວ ແລ້ວບໍ່ຍິງແລ້ວມັນໄປຍາກໂພດ. ມັນຢູ່ຕົ້ນນັ້ນນະ ໄປເບິດແລ້ວບໍ່ມາແລ້ວບັດນີ້. ຍິງແລ້ວມັນຊົງປ່າມັນຕຶບໂພດ ແລ້ວບໍ່ຍິງ ໄປເອົາບໍ່ໄດ້ ຍິງກໍເສຍນົກດາ. ໂອ້ ຊິໄດ້ຍ້າຍບ່ອນແລ້ວບໍ່ນີ້ ມາລະ ເປັນເນັດໆ ວານໆນີ້ ຕໍ່ແນວໃດກໍບໍ່ຕອບ ບໍ່ຮ້ອງ ບໍ່ຫຍັງ. ອາກາດມັນຄ້າຍໆຝົນຊິຕົກຢູ່ເນາະ ມື້ວານນີ້. ເດືອນ 3 ລາວແລ້ວ ເລີ່ມມີຝົນ ເລີ່ມໃກ້ຊິມີຝົນມາແລ້ວ. ງາມດອກໝາກມ່ວງນະ. ໂອ້ ເສຍດາຍນົກເປົ້າມື້ວານນີ້ນະ ໜ້າຈະມີໂຕດຽວ ບໍ່ຈັກໂຕຜູ້ເນາະ ເຮົາຍິງວານນີ້. ລອງຕໍ່ເບິ່ງອີກກ່ອນ ມັນຊິມາບໍ່. ຄັນມັນມີມັນມານະ ນົກແຖວນີ້ ມັນບໍ່ມີໝາກໄມ້ ໝາກໄຮ ໝາກຫຍັງບໍ່ມີນະ. ວ່າແຕ່ເປີດສຽງຕໍ່ມັນມາ ຄັນມີນົກນະ. ອັນນີ້ມັນບໍ່ມີນົກ. ຊິລອງເປີດເບິ່ງອີກບາດໜຶ່ງກ່ອນ. ຄັນບໍ່ມີແລ້ວຊິຍ້າຍບ່ອນໄປບ່ອນມື້ວານນີ້ ຍິງບ່ອນເຮົາຍິງກະຈ້ອນ ຍິງນົກກວກກົ້ນເຫຼືອງ. ໂອ້ ມື້ວານນີ້ໄດ້ຂຶ້ນເອົານົກ ໂຕກະຈ້ອນເນາະ ຄ້າງຢູ່ເທິງ ກິນໝາກໄມ້ເນາະ ໝາກເຄືອເຂົາ ໜ່ວຍດຳໆ ຫັ້ນນະເນາະ ເອົາມາຊີມເບິ່ງເປັນສົ້ມໆ ມັນໝາກບໍ່ແຊບນະ. ນົກກໍບໍ່ຄ່ອຍກິນປານໃດ ກິນຢູ່ແຕ່ບໍ່ຫຼາຍ. ໂອ້ ຕັດສິນໃຈຍິງແລ້ວກໍແລ້ວນະເນາະ ຢູ່ຕົ້ນນັ້ນນະ. ກໍບໍ່ໄດ້ຮົກປານໃດເນາະ ອ້ອມມາພີ້ກໍໄດ້ຢູ່. ຢູ່ໃກ້ໆນີ້ ປະມານ 30 ປາຍແມັດເນາະ. ບໍ່ມາເລີຍ ໄປ ອາດຈະຂ້າມໄປຟາກພູໄປເບື້ອງນັ້ນພຸ້ນ. ຈະນຳໄປເບິ່ງເນາະ ລອງນຳໄປເບິ່ງ. ຄັນບໍ່ມີກໍຈະໄດ້ຄືນມາຕອກລູກປືນເນາະ. ມັນຍັງກົວຍັງໜ້ອຍໜຶ່ງເນາະ. ອ້ອມໄປອ້ອມມາຢູ່ ມັນບໍ່ມີໝາກກິນ. ຕອກຊົ່ວໂມງໜຶ່ງກໍເບິດແລ້ວເນາະ ກົວກໍໄດ້ ບໍ່ມີແລ້ວ ຜູ້ສົ່ງກົວໃຫ້ກໍຕິດຕໍ່ບໍ່ໄດ້ເນາະ ບໍ່ຮູ້ວ່າເປັນຫຍັງ. ແຊັດໄປກໍອ່ານຢູ່ ແຕ່ວ່າບໍ່ຕອບ ໂທກໍບໍ່ຮັບເນາະ. ອາດຈະມີບັນຫາແຫຼະ ເບິ່ງຊົງ ຈົບເກມແລ້ວບໍ່ຈັກເນາະ. ເພາະວ່າຢູ່ຫວຽດນາມນີ້ຈົບຫຼາຍລາຍແລ້ວເນາະ. ເຈົ້າຂອງຜະລິດແມ່ພິມກໍຮຽບຮ້ອຍ ຜະລິດເຫຼົ້າກໍຮຽບຮ້ອຍແລ້ວ. ເຂົ້າໄປພັກຜ່ອນ 3-4 ປີ. ອັນນີ້ກໍໜ້າຈະມີບັນຫາເນາະ ຄັນບໍ່ມີບັນຫານະ ໜ້າຈະຕອບແຫຼະ. ປົກກະຕິນີ້ເຮົາແຊັດໄປ ຄັນບໍ່ໄດ້ໂທໄປບໍ່ຮັບກໍຈະໂທກັບມາເນາະ. ອັນນີ້ບໍ່ເຫັນໂທກັບ ບໍ່ເຫັນຫຍັງເນາະ ບໍ່ຕອບບໍ່ຫຍັງອີກ ແຊັດກໍບໍ່ຕອບ ໂທກໍບໍ່ໂທ ມັນຜິດປົກກະຕິ. ທຳມະດານີ້ ບາງເທື່ອນີ້ໂທມາເອງເລີຍເນາະ ກົວເຮົາຍັງບໍ່ເບິດກໍໂທມາຊີ້ນະ. ໄປລຸ້ນບ່ອນໃໝ່ເນາະ ມັນບໍ່ມີແລ້ວບ່ອນນີ້ນະ. ຍ່າງອອກມາທາງ ນົກຫຍັງເທິງເນາະ. ເຫັນບໍ່ 2 ບາດສອງໂຕແລ້ວເນາະມື້ນີ້ເນາະ. ຊິຢູ່ບໍ່? ໂອ້ ໃນຂ້າງນີ້ ໂອ້ ໜາມເວີຍ ໄປໄດ້ບໍ່? ຢຸດໄວ້ກ່ອນ ຫາທາງຂຶ້ນໄປກ່ອນ. ນີ້ເນາະ ແຕ່ມັນໄປບໍ່ໄດ້ ມັນໜາມຫຼາຍ. ໂອ້ຍ ອາກາດເນາະ ຍັງແດດ ຍັງແຈ້ງຢູ່ ມາບາດດຽວເລີຍ ມືດຕຶບເລີຍ. ໂອ້ ຮ້າຍແຮງເນາະ. ມັນຄາຢູ່ງ່າໄມ້ນີ້. ໂອ້ຍ ເອົາຍາກແທ້ເນາະ. ນົກອັນນີ້ມັນຮ້ອງມ່ວນເດ້ ນົກອັນນີ້ເນາະ. ສອງແຕ້ມແລ້ວເນາະ. ເຂົ້າເອິກ ຊອດເອົາຫົວພຸ້ນ. ມາທາງນີ້ກໍບໍ່ມີນົກເນາະ ບໍ່ເຫັນ. ບ່ອນເຮົາຍິງເມື່ອວານນີ້ ຕົ້ນໝາກເຂືອ ເຂືອເຂົາ. ເອີ ມັນເປັນຈັ່ງໃດວະ ບໍ່ມີນົກເລີຍເວີຍ. 8 ໂມງປາຍເນາະ ຊິກັບໄປການ ນ້ອງຊິໄປຕັດຟືນ. ບໍ່ມີນົກເວີຍ. ໄດ້ນົກສອງໂຕເນາະ ມາ 7 ໂມງຍັງເນາະ ອອກມາ 8 ໂມງ ຊົ່ວໂມງປາຍ. ມັນເປັນ ມັນເຊົ້າຢູ່ ນົກບໍ່ທັນອອກ. ນົກເປົ້ານີ້ມັນແຕ່ເຊົ້ານະ 5 ໂມງ 5 ໂມງມັນມາລະ ບໍ່ໄດ້ມີນົກນະ. ໂອ້ ນົກກົວກົ້ນເຫຼືອງເນາະ ກຳລັງມາ ມັນມາແຕ່ເບື້ອງນັ້ນພຸ້ນ. ມາແຕ່ເບື້ອງນັ້ນເນາະ ຂ້າມມາຟາກພູນັ້ນຂຶ້ນມາເນາະ. ບໍ່ມີຜູ້ຢູ່ຫ້ອງການເດ້ ທາງນີ້ນະ ເລີ່ມຮ້ອງຢູ່ນີ້ນະ. ຍາກນະຢູ່ເທິງ. ມາທາງນີ້ແຫຼະ. ໂອ້ ມາຫຼາຍ. ມາກິນໝາກອັນບ່ອນເຮົາອອກມາເມື່ອກີ້ນີ້ນະ. ມື້ນີ້ຟ້າແດດດີ ມື້ນີ້ແດດເຊົ້າ ເພິ່ນອອກມາ ມາມື້ໜຶ່ງໝອກມາເຕັມເບິດຄືເກົ່າ. ຢ່າມັນເນາະ ໄປກິນເຂົ້າໄປ.